ເປັນບ້ານເຈົ້າມາຫຼາຍຄັ້ງນີ້ ເຈົ້າຊິຄິດຈັ່ງໃດ? ດີໃຈ ດີໃຈ ເພາະວ່າເງິນເຂົ້າປະເທດເດ້. ຄືວ່ານັກທ່ອງທ່ຽວມານີ້ ຄືບ່າວຕົ້ນເຄີຍບອກຕະຫຼອດວ່າ ນັກທ່ອງທ່ຽວມານີ້ ເຂົາເຈົ້າເອົາທ້ອງມານຳ ເອົາປາກມານຳ ເອົາຫົວມານຳ. ເພາະສະນັ້ນຫົວເລີຍຕ້ອງນອນ ນອນກະຄົນນັກທ່ອງທ່ຽວເຫຼົ່ານີ້ ເຂົາບໍ່ໄດ້ເອົາບ້ານມານຳ ເພາະສະນັ້ນເຂົາຊິນອນໂຮງແຮມ ຫຼືວ່ານອນຣີສອດ ເຮັດໃຫ້ເງິນເຂົ້າປະເທດໄທ. ການກິນເຂົາບໍ່ໄດ້ເອົາຄົວມານຳເດ້ ເພາະສະນັ້ນແລ້ວເຂົາຈຶ່ງກິນອາຫານໄທ ກິນແບບວ່າອາຫານທີ່ຂາຍຢູ່ໃນປະເທດໄທ ເພາະສະນັ້ນແລ້ວເຮັດໃຫ້ເງິນເຂົ້າປະເທດໄທ. ເຂົາເຈົ້າບໍ່ໄດ້ເອົາລົດມາຄືຄົນເດ້ ເພາະສະນັ້ນເຂົາຊື້ຕົ໋ວລົດໄຟ ຊື້ປີ້ລົດເມ ນັ່ງລົດຕຸກໆ ເພາະສະນັ້ນແລ້ວເງິນເຂົ້າປະເທດໄທທັງໝົດ. ນີ້ແຫຼະຄືວິທີຫາເງິນແບບງ່າຍໆຂອງປະເທດໄທ ຫາເງິນແບບງ່າຍໆ ແຕ່ວ່າລາຍໄດ້ແບບວ່າຜົນຕອບຮັບມະຫາສານ. ນີ້ຄືຄົນທີ່ສະຫຼາດ ແລະກໍຄົນຫົວດີເທົ່ານັ້ນທີ່ເຮັດໄດ້ແບບນີ້. ມີເງິນຢ່າງດຽວເຮັດບໍ່ໄດ້ ຕ້ອງສະຫຼາດນຳ. ອັນນີ້ຄືບໍ່ໄດ້ເປີດເປັນປີທ່ອງທ່ຽວເດ້.